ພາຍໃຕ້ການຊີ້ນຳຈາກລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ໃຫ້ກອງທັບປະຊາຊົນລາວຮ່ວມກັບກອງທັບຣັດເຊຍ ໄດ້ຈັດຕັ້ງພິທີເປີດການຝຶກອົບຮົມຕີພິເສດໄຕ້ຝຸ່ນ ແລະ ຊ້ອມຮົບຮ່ວມລາວ-ຣັດເຊຍ ລາໂລດ 2026 ຂຶ້ນຢ່າງເປັນທາງການ ໃນວັນທີ 18 ພຶດສະພາ 2026 ທີ່ກອງທັບປະຊາຊົນລາວເປັນເຈົ້າພາບ, ໂດຍການເປັນປະທານຮ່ວມຝ່າຍລາວ ສະຫາຍ ພົນໂທ ສາຍໃຈ ກົມມະສິດ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ, ຫົວໜ້າຄະນະຊີ້ນຳການຝຶກອົບຮົມ ແລະ ຊ້ອມຮົບຮ່ວມ. ຝ່າຍຣັດເຊຍ ສະຫາຍ ພັນເອກ ອີວານ ຕາລາເຢບ ຜູ້ຊ່ວຍຜູ້ບັນຊາການທະຫານເຂດຕາເວັນອອກກອງທັບຣັດເຊຍ, ຫົວໜ້າຄະນະຊີ້ນຳການຝຶກອົບຮົມ ແລະ ຊ້ອມຮົບຮ່ວມ, ມີບັນດາສະຫາຍຄະນະນຳກະຊວງ, ບັນດາກົມໃຫຍ່, ຫ້ອງວ່າການ, ຄະນະຊີ້ນຳລວມ, ບັນດາອະນຸກຳມະການຮັບປະກັນ, ນາຍ ແລະ ພົນທະຫານກຳລັງຝຶກອົບຮົມ ແລະ ຊ້ອມຮົບຮ່ວມສອງຝ່າຍລາວ-ຣັດເຊຍເຂົ້າຮ່ວມ. ການຝຶກອົບຮົມຕີພິເສດໄຕ້ຝຸ່ນ ແລະ ຊ້ອມຮົບຮ່ວມລາວ-ຣັດເຊຍ ລາໂລດ 2026 ມີຈຸດປະສົງແນໃສ່ການສົ່ງເສີມຄວາມສາມັກຄີ, ມິດຕະພາບ ແລະ ຄວາມເຊື່ອໝັ້ນເຊິ່ງກັນແລະກັນ, ພ້ອມທັງເສີມຂະຫຍາຍການພົວພັນຮ່ວມມືທາງດ້ານການທະຫານ ລະຫວ່າງສອງກອງທັບລາວ-ຣັດເຊຍໃຫ້ເຂົ້າສູ່ລວງເລິກ, ແນໃສ່ແລກປ່ຽນບົດຮຽນໃນການດຳເນີນການສູ້ຮົບຕ້ານກຸ່ມຕິດອາວຸດຜິດກົດໝາຍຢູ່ເຂດພູຜາປ່າດົງ, ຍົກລະດັບຄວາມຊຳນິຊຳນານດ້ານສິລະປະຍຸດຍຸດທະວິທີຂອງເຫຼົ່າຮົບຕີພິເສດ ແລະ ເພີ່ມທະວີຄວາມເປັນເອກະພາບໃນວຽກງານບັນຊາເສນາປະສານເຫຼົ່າຮົບໃຫ້ມີຄວາມຄ່ອງຕົວ. ທັງນີ້ກໍເພື່ອຮັບປະກັນການກຽມພ້ອມສູ້ຮົບໃນລະດັບສູງໃຫ້ແກ່ກອງທັບປະຊາຊົນລາວ ແລະ ກອງທັບຣັດເຊຍ ໃຫ້ສາມາດຕອບໂຕ້ກັບທຸກສິ່ງທ້າທາຍ ແລະ ໄພຂົ່ມຂູ່ຮູບແບບໃໝ່ທີ່ມີຜົນກະທົບຕໍ່ຄວາມໝັ້ນຄົງຂອງຊາດ, ພາກພື້ນ ແລະ ສາກົນຢ່າງທັນການ. ປະຕິບັດຕາມແຜນການຝຶກອົບຮົມພາຍໃຕ້ລະຫັດໄຕ້ຝຸ່ນ ແລະ ການຊ້ອມລົບລາໂລດ ລະຫວ່າງສອງກອງທັບລາວ-ຣັດເຊຍ ປະຈຳປີ 2026 ແລະ ຈຸດປະສົງການຝຶກອົບຮົມ ແລະ ຊ້ອມລົບໃນຄັ້ງນີ້ ບັນຫາທີໜຶ່ງ ເພື່ອຮັດແໜ້ນຄວາມສາມັກຄີມິດຕະພາບ, ເສີມຂະຫຍາຍການຮ່ວມມືລະຫວ່າງສອງກອງທັບລາວ-ຣັດເຊຍ ໃຫ້ນັບມື້ນັບງອກງາມຂຶ້ນ ແລະ ທັງເປັນການແລກປ່ຽນບົດຮຽນໃນການສູ້ລົບຢູ່ໃນພູມິປະເທດພູຜາປ່າດົງລະຫວ່າງສອງກອງທັບ. ຈຸດປະສົງທີສອງ ເພື່ອຍົກລະດັບຄວາມຮູ້ຄວາມສາມາດໃຫ້ຜູ້ບັນຊາ ໃຫ້ຮູ້ໃນການຈັດຕັ້ງບັນຊາປະສານ ແລະ ກໍຮູ້ນຳໃຊ້ອາວຸດ ແລະ ພາຫະນະເຂົ້າໃນການສູ້ລົບຕົວຈິງລະຫວ່າງສອງກອງທັບ. ຈຸດປະສົງອັນທີສາມ ແລະ ເພື່ອເປັນການກວດກາຕີລາຄາຄວາມສາມາດໃນການຈັດຕັ້ງກຽມພ້ອມສູ້ລົບ ແລະ ທັງເປັນການຍົກລະດັບໃນການຝຶກອົບຮົມລະຫວ່າງສອງກອງທັບ ແນໃສ່ຮັບປະກັນການກຽມພ້ອມສູ້ລົບ ແລະ ສູ້ລົບຂອງກອງທັບເຮົາ. ການຝຶກອົບຮົມຕີພິເສດໄຕ້ຝຸ່ນ ແລະ ຊ້ອມຮົບຮ່ວມລາວ-ຣັດເຊຍ ລາໂລດ 2026 ແມ່ນມີຄວາມສຳຄັນຢ່າງຍິ່ງໃນການຍົກລະດັບກຳລັງ, ເພີ່ມທະວີຄວາມເຂັ້ມແຂງຮອບດ້ານໃຫ້ແກ່ກອງທັບປະຊາຊົນລາວ ໃຫ້ກ້າວຂຶ້ນເປັນກອງທັບທັນສະໄໝ. ການຝຶກອົບຮົມຕີພິເສດໄຕ້ຝຸ່ນ ແລະ ຊ້ອມຮົບຮ່ວມລາວ-ຣັດເຊຍ ລາໂລດ 2026 ນີ້ ບໍ່ພຽງແຕ່ແມ່ນການຝຶກຊ້ອມທາງການທະຫານເທົ່ານັ້ນ, ແຕ່ແມ່ນການຢັ້ງຢືນເຖິງຄວາມໄວ້ເນື້ອເຊື່ອໃຈ ແລະ ການຮ່ວມມືແບບຮອບດ້ານລະຫວ່າງລາວ-ຣັດເຊຍທີ່ມີມາແຕ່ດົນນານ. ການຝຶກຊ້ອມຄັ້ງນີ້ຖືເປັນບາດກ້າວສຳຄັນໃນການພັດທະນາກອງທັບປະຊາຊົນລາວໃຫ້ກ້າວໄປສູ່ຄວາມທັນສະໄໝ ແລະ ມີຄວາມພ້ອມໃນການປົກປັກຮັກສາຄວາມສະຫງົບສຸກຂອງຊາດ, ຂອງປະຊາຊົນ.